ພິທີມອບຮັບໜ້າທີ່ລະຫວ່າງຫົວໜ້າຄະນະໂຄສະນາພູມແຂວງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ນີ້ ຢູ່ທີ່ຫ້ອງປະຊຸມຫ້ອງວ່າການ ພາຍໃຕ້ການເປັນປະທານຂອງທ່ານ ເພັດສະໄໝ ໄຊຍາທິຈັກ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງບໍລິຄຳໄຊ. ມີແຂກຖືກເຊີນຈາກພະແນກການ, ຂະແໜງການອ້ອມຂ້າງແຂວງ, ຕະຫຼອດຮອດພະນັກງານວິຊາການຄະນະໂຄສະນາພູມແຂວງ ແລະ ເມືອງເຂົ້າຮ່ວມ. ໃນພິທີຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການແຕ່ງຕັ້ງຫົວໜ້າຄະນະໂຄສະນາພູມແຂວງ, ຂໍ້ຕົກລົງວ່າດ້ວຍການຍົກຍ້າຍຮອງຫົວໜ້າຄະນະໂຄສະນາພູມແຂວງໄປຮັບໜ້າທີ່ໃໝ່ຢູ່ຄະນະກວດກາພັກລັດແຂວງ. ເຈົ້າແຂວງບໍລິຄຳໄຊຕົກລົງຍົກຍ້າຍທ່ານ ອຸດອນ ສອນສຸລິນ ຫົວໜ້າຄະນະໂຄສະນາພູມແຂວງຜູ້ເກົ່າ ໄປປະຈຳການຮັບໜ້າທີ່ໃໝ່ຢູ່ເມືອງທ່າພະບາດ ແລະ ເຫັນດີຕົກລົງແຕ່ງຕັ້ງທ່ານ ວັນໄຊ ເງຍຈັນທະສອນ ເປັນຫົວໜ້າຄະນະໂຄສະນາພູມແຂວງບໍລິຄຳໄຊຜູ້ໃໝ່ ແລະ ເຫັນດີຍົກຍ້າຍທ່ານ ຄຳໄຊ ຄຳພູບານ ຮອງຫົວໜ້າຄະນະໂຄສະນາພູມແຂວງ ໄປຮັບໜ້າທີ່ໃໝ່ຢູ່ຄະນະກວດກາພັກລັດແຂວງ. ໂອກາດດັ່ງກ່າວ, ທ່ານ ເພັດສະໄໝ ໄຊຍາທິຈັກ ຫົວໜ້າຄະນະຈັດຕັ້ງແຂວງ ຕາງໜ້າໃຫ້ກັບຄະນະປະຈຳພັກແຂວງ ຍັງໄດ້ໃຫ້ກຽດຂຶ້ນມອບຂໍ້ຕົກລົງດັ່ງກ່າວໃຫ້ກັບຜູ້ທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ໃນຄັ້ງນີ້ຕື່ມອີກ. ຫຼັງຈາກນັ້ນ, ໃນຕອນທ້າຍຂອງພິທີ, ທ່ານຫົວໜ້າຄະນະໂຄສະນາພູມແຂວງຜູ້ເກົ່າ ຍັງໄດ້ຜ່ານບົດສະຫຼຸບລາຍງານຫຍໍ້ໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນໄລຍະຜ່ານມາ, ພ້ອມທັງລົງນາມເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຄະນະໂຄສະນາພູມແຂວງຜູ້ເກົ່າກັບຜູ້ໃໝ່, ໂດຍສ່ອງໜ້າທ່ານຫົວໜ້າຄະນະຈັດຕັ້ງແຂວງ ພ້ອມດ້ວຍແຂກຖືກເຊີນຈາກພະແນກການ, ຂະແໜງການທີ່ກ່ຽວຂ້ອງອ້ອມຂ້າງຖືກເຊີນເຂົ້າຮ່ວມເປັນສັກຂີພິຍານ.